ວັດທີ່ຢູ່ຄູ່ບ້ານຄູ່ເມືອງມາຕັ້ງແຕ່ອະດີດຈົນເຖິງປັດຈຸບັນ, ມີອາຍຸຫຼາຍຮ້ອຍປີ ຕັ້ງແຕ່ສະໄໝເຈົ້າອະນຸວົງ. ຕອນນີ້ຂ້ອຍຢູ່ວັດສີສະເກດ, ຂ້ອຍຊິພາພວກເຈົ້າເລາະເບິ່ງອ້ອມໆວັດສີສະເກດເດີ ວ່າມີຫຍັງແດ່. ຂ້ອຍກະເຊື່ອວ່າຫຼາຍຄົນຍັງບໍ່ເຄີຍໄດ້ມາ, ຫຼາຍຄົນກະຍັງບໍ່ເຄີຍເຫັນ. ຖ້າເຮົາໄປຫຼວງພະບາງ ເຮົາກະຊິຄິດເຖິງວັດຊຽງດົງຊຽງທອງ ເຮົາກະຊິໄປ. ຖ້າວ່າມານະຄອນຫຼວງ ກະຕ້ອງມາວັດສີສະເກດຄືກັນ. ເປັນວັດທີ່ເກົ່າແກ່ທີ່ສຸດ, ຖືກສ້າງຂຶ້ນຕັ້ງແຕ່ສະໄໝເຈົ້າອະນຸວົງ. ເວລາເຈົ້າຍ່າງເຂົ້າມາວັດສີສະເກດ ເຈົ້າຊິເຫັນທາດແບບນີ້ ຄືຢູ່ທາງຫຼັງຂ້ອຍນີ້ ຢູ່ສອງເບື້ອງເລີຍ. ທາດນີ້ແມ່ນອະນຸສອນສະຖານກ່ຽວກັບປະເພນີຊາປະນະກິດສົບ, ສ້າງຂຶ້ນເພື່ອສັກກາລະບູຊາ, ເປັນທີ່ບັນຈຸອັດຖິ. ເຈົ້າຍ່າງເຂົ້າມາທາງໜ້າ ແລະ ລ້ຽວຊ້າຍລຽບກຳແພງມາ ແລະ ເຈົ້າຊິເຈີຫໍໂຕນີ້. ຫໍໂຕນີ້ແມ່ນເອີ້ນວ່າຫໍໄຕ ຫຼືວ່າຊື່ເຕັມໆກະຄື ຫໍພະໄຕປິດົກ. ເວົ້າງ່າຍໆໃຫ້ເຂົ້າໃຈກະຄື ຫໍສະໝຸດບ່ອນເກັບໃບລານ, ປຶ້ມເອກະສານຕ່າງໆ ທີ່ເປັນຄຳສັ່ງສອນຂອງພະພຸດທະເຈົ້າ. ເພິ່ນຈະໃສ່ກະແຈໄວ້ແບບນີ້, ເພິ່ນບໍ່ໄດ້ເປີດໃຫ້ເຂົ້າ. ຫຼາຍຄົນທ່ຽວໄປທ່ຽວມາກະບໍ່ຮູ້ວ່າໂຕນີ້ແມ່ນຫໍໄຕ. ມັນຈະຢູ່ທາງໜ້າກັບກະຊວງສຶກສາ ແລະກະຢູ່ຖັດໄປນີ້ກະຊິເປັນໄຟແດງໜ້າຫໍຄຳ. ໂຕນີ້ແມ່ນຈະເປັນກຸຕິ, ກຸຕິຂອງຄູບາພະສົງສາມະເນນແມ່ນຈະພັກຢູ່ນີ້, ກະຍາວຢຽດໄປທາງນັ້ນ. ກຸຕິນີ້ແມ່ນຈະຢູ່ອ້ອມບໍລິເວນກົມມະລຽນ. ກົມມະລຽນກະຄືກຳແພງທີ່ອ້ອມສິມອີກເທື່ອໜຶ່ງ. ມາທາງກຸຕິນີ້ເພິ່ນຈະເຮັດປ້າຍວັດສີສະເກດຢູ່ນີ້, ໃຜມາກະສາມາດມາຖ່າຍຮູບຢູ່ນີ້ກະໄດ້. ຢູ່ທາງຫຼັງສິມນີ້ແມ່ນຈະເປັນແບບຄ້າຍໆແບບສວນສາທາລະນະ, ຈະມີຕົ້ນໄມ້ປູກລຽນແບບນີ້ ຮົ່ມເຢັນຂະໜາດ, ແລ້ວກະຊິມີຕັ່ງແບບນີ້ໃຫ້ໄດ້ນັ່ງພັກຜ່ອນ, ຈະເປັນແບບນີ້ລຽນໄປເລີຍ. ປູກຕົ້ນໄມ້ແບບນີ້ ຢູ່ນີ້ແມ່ນຮົ່ມເຢັນຂະໜາດ ຢູ່ທາງຫຼັງນີ້ນະ. ເບື້ອງນີ້ຫັ້ນແມ່ນບໍ່ມີຫຍັງ, ຍ່າງມາໜ້ອຍໜຶ່ງກະມາຮອດຫໍໄຕແລ້ວ. ນີ້ ຫໍໄຕນີ້ແມ່ນຂ້ອຍພາພວກເຈົ້າລ້ຽວມາເບິ່ງກ່ອນໝູ່ທຳອິດແລ້ວ. ຕອນນີ້ຂ້ອຍເຂົ້າມາໃນທີ່ພວກເຈົ້າເຫັນຄືສາລາຢູ່ທາງຫຼັງຂ້ອຍ. ໂຕນີ້ແມ່ນຈະເອີ້ນວ່າສິມ. ຢູ່ໃນສິມນີ້ຈະມີພະພຸດທະຮູບ, ເຊິ່ງເພິ່ນບໍ່ໄດ້ໃຫ້ຖ່າຍຮູບ, ບໍ່ໃຫ້ຖ່າຍວິດີໂອ, ຂ້ອຍກະເລີຍບໍ່ໄດ້ຖ່າຍໃຫ້ພວກເຈົ້າເບິ່ງ, ໄດ້ຖ່າຍແຕ່ທາງນອກແບບນີ້. ທີ່ພວກເຈົ້າເຫັນຄືຄ້າຍໆຄືກຳແພງອ້ອມຢູ່ນີ້, ໂຕນີ້ແມ່ນຈະເອີ້ນວ່າກົມມະລຽນ. ແຕ່ກ່ອນຫັ້ນ ບ່ອນນີ້ແມ່ນຈະເປັນບ່ອນຍ່າງຈົງກົມ, ແຕ່ວ່າດຽວນີ້ແມ່ນເພິ່ນຈະເອົາພະພຸດທະຮູບມາໄວ້ຢູ່ນີ້, ຈະຍາວຢຽດອ້ອມທັງສີ່ແຈເລີຍ. ຄືພະທີ່ຂ້ອຍໃຫ້ພວກເຈົ້າເບິ່ງນີ້ ລ້ວນແລ້ວແຕ່ເປັນພະເກົ່າແກ່ຄູ່ບ້ານຄູ່ເມືອງມາຕັ້ງແຕ່ບູຮານຈົນເຖິງປັດຈຸບັນ. ໂຕນີ້ຈະເປັນບໍລິເວນທາງດ້ານໜ້າຂອງສິມເດີ, ຈະມີປະຕູເຂົ້າໄປ. ຢູ່ທາງໃນຂອງສິມຈະມີຮູບແຕ້ມທີ່ເກົ່າແກ່ທີ່ສຸດໃນນະຄອນຫຼວງ.